ສະເພາະຢູ່ໃນກົກປາກເຊືອງເຮົານີ້ເນາະ ມີຜູ້ມີສິດໄປເລືອກຕັ້ງນີ້ 1,967 ຄົນເນາະ, ໃນນັ້ນມີຍິງ 971 ຄົນ. ມີຈັກໜ່ວຍເລືອກຕັ້ງ? ມັນມີ ຖືວ່າຢູ່ໃນກຸ່ມທີ່ພວກເຮົາຈະແບ່ງອອກເປັນມີສີ່ໜ່ວຍເນາະ. ມີໜ່ວຍທີໜຶ່ງນີ້ແມ່ນໜ່ວຍບ້ານແສນສຸກກັບບ້ານຜາໂອ ທີ່ຂຶ້ນກົກປາກເຊືອງ, ໜ່ວຍທີສອງບ້ານປາກເຊືອງ ບ້ານວຽງສະຫວັນ, ໜ່ວຍທີສາມແມ່ນບ້ານປາກປາກັບບ້ານໂພນງາມ, ໜ່ວຍທີສີ່ກໍແມ່ນສະຖາບັນວິທະຍາໄລກະສິກຳ. ສະນັ້ນວ່າ ພໍ່ແມ່ພີ່ນ້ອງປະຊາຊົນຢູ່ໃນບ້ານປາກເຊືອງ ຊຶ່ງເປັນຜູ້ມີສິດປ່ອນບັດເລືອກຕັ້ງ. ອີກເທື່ອໜຶ່ງ ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈນຳທ່ານຄະນະພັກຄະນະນຳຂອງແຂວງເມືອງ ພິເສດເປັນຂອງກຸ່ມບ້ານປາກເຊືອງ ເປັນເລື້ອຍໆ. ກະຊັ້ນ ນະໂອກາດນີ້ ຂ້າພະເຈົ້າກໍຂໍເຊີນພ້ອມກັນສ້າງ ພ້ອມກັນເຮັດ. ຂ້າພະເຈົ້າເຊື່ອໝັ້ນວ່າ ກຸ່ມບ້ານພວກເຮົາມີເງື່ອນໄຂຄົບຖ້ວນແລ້ວ, ພວກເຮົາສາມາດກ້າວໄປສູ່ການສ້າງບ້ານ, ກຸ່ມບ້ານພັດທະນາ ກາຍເປັນຕົວເມືອງນ້ອຍ, ຊຶ່ງຕົວເມືອງທີ່ມີການພັດທະນາ, ຕົວເມືອງໃຫ້ຄວາມຢູ່ເຢັນເປັນສຸກ, ໃຫ້ຄວາມອີ່ມໜຳສຳລານ ແລະ ໃຫ້ແຂກຕ່າງດ້າວ ແລະ ຜົນປະໂຫຍດຂອງປະຊາຊົນຢ່າງສຸດກົກສຸດປາຍ. ເປັນຕົວແທນຄືແນວໃດ? ອັນທີໜຶ່ງ ໃນຖານະທີ່ເປັນສະມາຊິກສະພາແຫ່ງຊາດນັ້ນ, ພວກຂ້າພະເຈົ້າຈະພະຍາຍາມປະຕິບັດສາມພາລະບົດບາດອັນໃຫຍ່ ຊຶ່ງວ່າໄດ້ກຳນົດຢູ່ໃນລັດຖະທຳມະນູນ ແລະ ກົດໝາຍນັ້ນແມ່ນ ຕໍ່ສູ້ເພື່ອອາຫານ ເປັນແຂວງໜຶ່ງທີ່ເປັນມໍລະດົກ. ສະເພາະໃນການຫ້າງຫາກະກຽມໃນການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີແປດນີ້ ຂ້າພະເຈົ້າຮູ້ສຶກວ່າ ອັນນີ້ແມ່ນພວກເຮົາຈະໄດ້ ໃນທັດສະນະສ່ວນຕົວເນາະ ຂອງຂ້າພະເຈົ້ານີ້ ແມ່ນພວກເຮົາຈະໄດ້ໃຊ້ສິດໃຊ້ສຽງເນາະ ຂອງພວກເຮົາ ຄືດັ່ງເພິ່ນວ່າເນາະ ເອົາຄົນລາວຜູ້ໜຶ່ງມີ 12 ສິດ 3 ພັນທະເນາະ ຈະໄດ້ໃຊ້ສິດໃນມື້ປ່ອນບັດນີ້. ແລ້ວຈາກນັ້ນກໍຂ້າພະເຈົ້າກໍຊິໄດ້ລະດົມພໍ່ແມ່ປະຊາຊົນຜູ້ທີ່ວ່າມີອາຍຸ 18 ປີຂຶ້ນໄປນີ້ ໃຫ້ມາປ່ອນບັດເລືອກຕັ້ງໃຫ້ມັນໄດ້ຄົບ 300 ສ່ວນຮ້ອຍເນາະ ໃຫ້ມັນໄດ້ຕາມລະຄາດໝາຍທີ່ວ່າເພິ່ນວາງໄວ້ຫັ້ນ. ຈິດໃຈຂອງຂ້າພະເຈົ້ານີ້ ກ່ຽວແກ່ກັບການເລືອກຕັ້ງຊຸດນີ້ນີ້ ກໍຢາກໄດ້ຜູ້ແທນທີ່ມີຄວາມສາມາດ ມີຄວາມຮູ້ຄວາມສາມາດເຂົ້າມາບໍລິຫານ ເພື່ອເຂົ້າໄປນັ່ງໃນສະພາ ເພື່ອເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າພາຍໃນບ້ານສາມສ້າງປາກເຊືອງ ໂດຍສະເພາະເວົ້າລວມກໍຄືພາຍໃນກຸ່ມປາກເຊືອງ ແລ້ວກໍທົ່ວແຂວງຫຼວງພະບາງນີ້ ເຮົາຈະໄດ້ໃຊ້ສິດໃຊ້ສຽງໃນມື້ວັນທີ 20 ເດືອນ 3 ນີ້. ຂ້າພະເຈົ້າກໍຂໍຮຽກຮ້ອງໃຫ້ບັນດາປະຊາຊົນ ທີ່ໄດ້ປະກອບບັນດາປະຊາຊົນບັນດາເຜົ່າ ຜູ້ທີ່ມີອາຍຸ 18 ປີຂຶ້ນໄປນີ້ ເພື່ອໃຫ້ເຂົ້າມາໃຊ້ສິດໃຊ້ສຽງກ່ອນບັດເລືອກຕັ້ງເອົາຜູ້ແທນທີ່ດີ ມີຄວາມຮູ້ຄວາມສາມາດເຂົ້າໄປນັ່ງໃນສະພາ ເພື່ອເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່າ. ລະຮອດປີ 2010 ບ້ານກ້ອງຫວານເປັນບ້ານໜຶ່ງທີ່ຕັ້ງຢູ່ນອກເທດສະບານເມືອງຫຼວງພະບາງ 27 ກິໂລແມັດ, ມີເນື້ອທີ່ 238,857 ເຮັກຕາ. ຍຶດຖືອາຊີບການເຮັດນາ, ປູກຝັງ, ລ້ຽງສັດ ແລະ ບໍລິການການຄ້າ. ລະເຊິ່ງມີໝາຍເລກ ແຕ່ວ່າຢູ່ນີ້ບໍ່ມີໝາຍເລກ ແຕ່ວ່າຂໍແນະນຳວ່າໝາຍເລກ 15 ແຕ່ວ່າສຸດທ້າຍກໍແມ່ນ ກໍບໍ່ເປັນຫຍັງດອກ ອັນນັ້ນ 15 ກັບສຸດທ້າຍກໍດຽວກັນນັ້ນແຫຼະເນາະ. ມີຮູບຢູ່ຫັ້ນ ແຕ່ວ່າເບິ່ງຮູບກັບເບິ່ງຂ້າພະເຈົ້ານີ້ ກະຕ່າງກັນໜ້ອຍໜຶ່ງໃດ໋ ແຕ່ວ່າເຈົ້າຂອງມັນຮັກ. ແປດ ທ່ານນາງ ວຽນວິໄລ ນີລະພັນ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ.